ເຮັດ. ຂ້ອຍມັກດາວພະຫັດຫຼາຍທີ່ສຸດ ເພາະວ່າມັນງາມເປັ່ງປະກາຍດີ. ຂ້ອຍຄິດວ່າດາວພະຫັດໃຫຍ່ທີ່ສຸດ. ຂ້ອຍຂອບໃຈ. ບາຍບາຍ. ຂ້ອຍຊື່ວ່າອັນນາ. ຂ້ອຍມັກໜຸ່ມດຳ ເພາະວ່າມັນສາມາດດູດທຸກສິ່ງໄດ້ທີ່ຢູ່ທາງໜ້າ. ຂ້ອຍຂອບໃຈ. ຂ້ອຍຊື່ວ່າວາ. ຂ້ອຍຢາກເຫັນໂລກ ເພາະວ່າຢູ່ໃນໂລກມີສິ່ງທີ່ມີຊີວິດຫຼາຍຢ່າງ ແລະ ເຕັມໄປດ້ວຍຜູ້ຄົນ. ຂ້ອຍຢາກເປັນໜຸ່ມດຳ ເພາະວ່າມັນມີແຮງຖ່ວງທີ່ແຮງ ແລະ ດູດຫຍັງກໍໄດ້. ຄວາມດູດມັນມີຫຼາຍ. ເອື້ອຍມັກເປັນດວງອາທິດ. ດວງອາທິດນີ້ມີຄວາມຮ້ອນ 130 ອົງສາ. ຂອບໃຈ. ບາຍບາຍ. ທີ່ຈິງມັນຫຼາຍກວ່ານັ້ນເນາະ. ດາວ ທ່ານມັກໂລກ ດາວມັກດູດຕະຍຸງ ຍ້ອນວ່າຢູ່ໃນຫັ້ນມີອາກາດເຢັນ. ຂອບໃຈ. ຍັງຈີຢາກເປັນຫຍັງ? ຍ້ອນຫຍັງ? ມັນເປັນສິ່ງທີ່ຂ້ອຍມັກ. ເປັນສີດຳ ແລ້ວກໍຍັງຈີມັກແມ່ນບໍ່? ເອີຍ ຂອບໃຈ. ບາຍບາຍ. ຈີນາ ລາມັກຢູ່ໃນໂລກ ເພາະວ່າຢູ່ໃນໂລກມີຄົນຫຼາຍຄົນ ທັງຫາຍໃຈໄດ້. ຂໍຂອບໃຈ. ເພາະວ່າມີອາກາດສະອາດຢູ່ໃນນັ້ນ. ຈິງໄຂຢາກເປັນຫຍັງ? ຢາກເປັນໜຸ່ມດຳ. ຍ້ອນຫຍັງ? ຍ້ອນວ່າມັນມີຂະໜາດໃຫຍ່ກວ່າໂລກ ແລະ ມີ 600 ເທົ່າ. ແມ່ນບໍ່? ລາຊື່ບອຍ. ວັນນີ້ລາຢາກເປັນດາວມະລິດຕະຢູ ຍ້ອນວ່າມັນມີສີສັນທີ່ສວຍງາມຫຼາຍ. ຂອບໃຈ. ຂ້ອຍຊື່ ຂ້ອຍມັກດາວ ມະລິດຕະຢູ ມະລິດຕະຢູ ເພາະວ່າມັນຢູ່ໄກຈາກດວງອາທິດ ແລະ ເຢັນດີ. ຂ້ອຍຊື່ນິຕາ. ຂ້ອຍມັກດາວເກດ ເພາະວ່າມັນຢູ່ໄກຈາກບ່ອນອື່ນ ຈຶ່ງໄດ້ບໍ່ເກີດອຸບັດຕິເຫດ ແລະ ກໍບໍ່ຕ້ອງໄດ້ເຈີສັງຄົມທີ່ວຸ່ນວາຍ ແຖມມັນຍັງມີອາກາດໜາວບໍ່ຮ້ອນຫຼາຍອີກ. ຂໍຂອບໃຈ. ບາຍບາຍ. ຕົວນີ້ຈະມາຂຽນດວງອາທິດ. ຂ້ອຍມັກດວງອາທິດທີ່ສຸດ ເພາະວ່າມັນມີແສງ ແລະ ຄວາມຮ້ອນ, ມັນສາມາດເຮັດໃຫ້ທຸກຢ່າງສຸກໄດ້. ຂໍຂອບໃຈ. ຊື່ອາລິນ. ລານມັກເປັນໂລກ. ລານມັກເປັນໂລກນີ້ ເພາະວ່າລານຈະໄດ້ມາຮຽນໜັງສື. ຂ້ອຍຊື່ຈູເນຍ. ຂ້ອຍຢາກເປັນໜຸ່ມດຳ ຍ້ອນວ່າມັນດູດສິ່ງຂອງອື່ນໆໄດ້. ຂອບໃຈ. ບາຍບາຍ. ຂ້ອຍຊື່ອາລິນ. ມື້ນີ້ຂ້ອຍຢາກເປັນດາວຢູເຣນັດ ເພາະວ່າດາວຢູເຣນັດມີສີຟ້າ ແລະ ສີຊົມພູປະສົມກັນ. ບາຍບາຍ. ນາດົນມັກໜ່ວຍໂລກບໍ່? ຍ້ອນຫຍັງ? ຍ້ອນວ່າຢູ່ທີ່ອັງຄານໄວ້ ສະບາຍແມ່ນບໍ່? ໂອເຄ ບາຍບາຍເດ້. ສະບາຍດີ. ຂ້ອຍຊື່ໜູນາ. ຂ້ອຍມັກດວງອາທິດ. ເຫດຜົນ ເພາະວ່າມີອຳນາດໃນການບອກວ່າບໍ່ຢາກໄປໂຮງຮຽນ ເພາະມີອຳນາດ. ຂໍຂອບໃຈ. ບາຍບາຍ. ໂອເຄ. ຊື່ອອດີ. ມັກດາວມະລິດຕະຢູທີ່ສຸດ ເພາະວ່າມັນສວຍງາມ ແລະ ມັນຢາກໄປຢູ່. ຂອບໃຈ. ບາຍບາຍ. ເປັນພອຍ. ຂ້ອຍມັກດາວເກດ ເພາະຂ້ອຍດາວງາມຫຼາຍ. ໄປຂອບໃຈ. ອຳລາ. ຫຼານຢາກເປັນຫຍັງ? ຢາກເປັນດວງອາທິດ. ຍ້ອນຫຍັງ? ຍ້ອນວ່າຕອນນີ້ອາກາດຮ້ອນຫຼາຍດີ. ບາຍບາຍ. ດາດາຢາກເປັນຫຍັງ? ດາດາຢາກເປັນດາວເສົາ ເພາະວ່າໄດ້ພັກເມື່ອຍ. ໄດ້ພັກໂຮງຮຽນ. ແມ່ນ. ໂອ້. ຂ້ອຍມັກເປັນໜ່ວຍໂລກ ເພາະໜ່ວຍໂລກຂອງເຮົາມີສິ່ງທີ່ມີຊີວິດ ແລະ ທຳມະຊາດທີ່ສວຍງາມ. ອັງກິດ ນ້ອງຊື່ວ່າຊັມເມີ ແລະ ຊັມເມີມັກຫຍັງ? ທ່ານມັກດຸ່ມດຳ ເພາະວ່າມັນຈະດູດສິ່ງຂອງຕ່າງໆໄດ້. ຂ້ອຍຊື່ວ່າກ້ອຍ ຂ້ອຍຢາກເປັນດາວເສົາ ຍ້ອນວ່າມັນງາມ ແລະ ຈະບໍ່ໄດ້ຮຽນໜັງສືອີກ. ມັນຢູ່ຫ່າງຈາກດວງອາທິດຫຼາຍ ແລະ ອີກຢ່າງມັນເຢັນອີກ. ຂໍຂອບໃຈ, ບາຍບາຍ. ຂ້ອຍຢາກຢູ່ດວງອາທິດ ເພາະວ່າບໍ່ມີໃຜມາກວນ ແລະ ມັນເປັນສິ່ງທີ່ດີ. ຂໍຂອບໃຈ, ບາຍບາຍ. ຊື່ວ່ານິດາ ແລະ ມັກໜ່ວຍໂລກ ເພາະວ່າມັນມີອາກາດສຸດໆ. ຊື່ໂຕໂນ່ ແລະ ມັກດວງອາທິດ ເພາະວ່າມັນມີສີສົ້ມ ມັນສາມາດເຜົາໄດ້ທຸກຢ່າງ. ຫຼານຢາກເປັນຫຍັງ? ດາວຫຍັງ? ຍ້ອນຫຍັງ?